60000 ກັບຄຳບາດໜຶ່ງ. ໂອ້ 60000 ຄຳບາດໜຶ່ງ. ໂດຍ. ອໍ ເພີ່ມເງິນທັງຄຳ ທັງສອງເລີຍ ທັງສອງເລີຍ. ອໍ ຄູນສອງບໍ່ ຫຼືວ່າເພີ່ມມັນເປີເຊັນເລັກໆນ້ອຍໆ? ຄັນເພີ່ມນີ້ຄິດວ່າຊິເພີ່ມເທົ່າໃດ ຮອດແສນຢູ່ບໍ່? ປະມານນັ້ນລະ. ປະມານແສນເນາະ. ໂດຍ. ຄຳນີ້ເພີ່ມຂຶ້ນເທົ່າໃດ 2 ບາດພຸ້ນໄດ້ບໍ່? ໂດຍ. ເປີດພາບມາມື້ນີ້ກະມາຢູ່ກັບນ້ອງແອນນາເນາະນ້ອງລະ. ໂດຍ ສະບາຍດີນ້ອງລະ. ສະບາຍດີ ສະບາຍດີ ສະບາຍດີນ້ອງແອນນາ. ມາພົບມາພໍ້ກັນຢູ່ເຮືອນມື້ນີ້ເນາະ. ໂດຍ. ແຕ່ເກົ່ານີ້ໄປບ່ອນເພິ່ນເຮັດວຽກພຸ້ນແຫຼະທຸກຄົນເລີຍ ແຕ່ວ່າມື້ນີ້ຢູ່ເຮືອນຢູ່ຊານ. ບໍ່ໄປເຮັດວຽກບໍ່ ທາງໃດ? ບໍ່ໄດ້ໄປແລ້ວ. ຢ່າແລ້ວບໍ່? ຢ່າໄປແລ້ວ. ໂອ້ ເປັນໃດ ເມື່ອຍບໍ່? ກະເມື່ອຍຢູ່ແຫຼະ ມື້ນັ້ນມາກະໄດ້ໃສ່ສະໂລງ. ບໍ່ໄຫວເນາະ ເມື່ອຍນຳວຽກນຳງານ ເລີຍຕ້ອງອອກມາພັກຜ່ອນ. ໂດຍ. ອອກມາໄດ້ດົນແລ້ວບໍ່ນີ້? ດົນຕັ້ງແຕ່ບຸນສົງການແລ້ວ. ໂອ້ ຫຼາຍມື້ເຕີບ ເປັນທິດພຸ້ນແຫຼະເນາະ. ໂດຍ. ໂດຍ. ເປັນໃດ ເຊົາແລ້ວບໍ່ຊັ້ນດຽວນີ້? ກະຍັງເຈັບຄໍເປັນໄຂ້. ໄຂ້ຫວັດກໍຊິເຊົາມັນງ່າຍເດ້ ໄຂ້ຫວັດນະ. ຫຼາຍມື້ເຕີບ ເປັນທິດສອງທິດພຸ້ນແຫຼະນ້ອງລາຍ. ພະຍາຍາມກິນຢາໃຫ້ທັນ ຄະລຳຂອງຫວານເນາະ. ຄະລຳຢູ່ບໍ່ຂອງຫວານນະ? ຄະລຳແຕ່ເວລາບໍ່ກິນບໍ່? ມາມື້ນີ້ກະມາຖາມໄຖ່ເລື່ອງຫົວໃຈ ເປັນແນວໃດນ້ອງລະ? ກະຍັງໂສດຢູ່ຫັ້ນລະ. ຍັງໂສດຢູ່ບໍ່? ໂດຍ. ຄືວ່າເຫັນເຂົາເຈົ້າເອົາຄລິບລົງ ກໍມີໜຸ່ມທົ່ງໜຸ່ມໄທມາຮອດເຮືອນ ເປັນແນວໃດ? ແມ່ນ. ມາກະບໍ່ໄດ້ເວົ້າເລື່ອງໜຸ່ມຊ້ຳ. ກໍຄືຄົນທີ່ນ້ອງຄຸຍໄດ້ເພິ່ນມາຫານະເນາະ ພີ່ອຸດົມແມ່ນບໍ່? ໂດຍ. ເພິ່ນມາຫາໄດ້ເພິ່ນເວົ້າແນວໃດລະ? ເວົ້າເລື່ອງຮ້ອງເລື່ອງຂໍຢູ່ບໍ່? ເພິ່ນບໍ່ໄດ້ເວົ້າ. ໂອ້ ເພິ່ນມາໃນຮູບ ມາໃນແບບໃດມື້ນັ້ນນະ? ເພິ່ນມາເບິ່ງວຽກເບິ່ງແມ່ຈັກແຫຼະ ບໍ່ຮູ້. ເພິ່ນບໍ່ໄດ້ຕັ້ງໃຈມາຫານ້ອງບໍ່ຊະ? ບໍ່ ມາກະບໍ່ໄດ້ສົນໃຈຫຍັງ ໃຫ້ເງິນແມ່ມາ 3 ແສນໜຶ່ງ. ໃຫ້ເງິນແມ່ 3 ແສນກີບ. ໂດຍ. ໃຫ້ຊ່ອຍສົມທົບຄ່າຢາແຫຼະເນາະ. ໂດຍ. ເປັນໃດແມ່ເຊົາບໍ່ຊະ? ເພິ່ນກະໄຄພໍໄປໄດ້ໜ້ອຍໜຶ່ງ. ພໍໄປໄດ້ແລ້ວບັດນີ້ເນາະ. ໂດຍ. ມາລຸ້ນກ່ອນນີ້ເພິ່ນຍັງຂຸມດິນໄປຢູ່ ຍ່າງບໍ່ໄດ້ເນາະ. ແລ້ວເປັນຈັ່ງໃດຕົວຈິງເພິ່ນ ອ້າຍອຸດົມ ຫຼໍ່ບໍ່? ກະບໍ່ຫຼໍ່. ບໍ່ຫຼໍ່ປານໃດ. ນ້ອງມັກຢູ່ບໍ່? ຕອນແຕ່ແລກ ຕອນເພິ່ນມາຂໍທຳອິດກໍມັກ ແຕ່ແລ້ວພໍອັນນັ້ນກໍບໍ່ຮູ້ສຶກວ່າມັກເພິ່ນເລີຍ. ແຕ່ມື້ເພິ່ນຊິເວົ້າຊິມາຂໍ ກໍມີຄວາມຮູ້ສຶກວ່າມັກ. ໂດຍ. ແຕ່ວ່າເພິ່ນເວົ້າແລ້ວເພິ່ນບໍ່ມາ. ໂດຍ. ແລ້ວກໍບໍ່ມັກເລີຍບັດນີ້. ໂດຍ. ໂອ້ ຢາກຮ້າຍບໍ່ຈັກນີ້ເນາະ ຢາກຮ້າຍທີ່ເພິ່ນເວົ້າແລ້ວເຮັດບໍ່ໄດ້ບໍ່ຈັກນີ້. ກໍບໍ່ໄດ້ ໃນໃຈກໍມັກຢູ່ບໍ່ຈັກ. ບໍ່ໄດ້ມັກ. ທຸກມື້ນີ້ຍັງຄຸຍກັບເພິ່ນຢູ່ບໍ່ນ້ອງລະ? ບໍ່ໄດ້ຄຸຍ. ໂອ້ ຕັ້ງແຕ່ວ່າມື້ເພິ່ນມາຫານີ້ບໍ່ໄດ້ຄຸຍເລີຍບໍ່? ບໍ່ໄດ້ຄຸຍເລີຍ. ອໍ ມື້ນັ້ນເພິ່ນມາກັບໃຜແດ່ນ້ອງລະ? ມາຫຼາຍຄົນນີ້ ມາສາມຄົນ. ມາສາມຄົນ. ໂດຍ. ຄົນໄທໝົດບໍ່? ແມ່ນ ຄົນໄທໝົດເລີຍ. ໂອ້ ຮູ້ຈັກຢູ່ບໍ່ຜູ້ວ່ານຳເພິ່ນນະ? ກະເຄີຍຮູ້ ອາດຊິຮູ້ຢູ່ ເພາະເພິ່ນກະເຄີຍມາຖ່າຍຄລິບຢູ່ຮ້ານ. ໂອ້ ເພິ່ນເຄີຍມາຖ່າຍຄລິບຢູ່ຮ້ານ. ໂດຍ. ເປັນຢູທູບເບີຄືກັນ. ໂດຍ. ເພິ່ນມາກັບຢູທູບເບີຝັ່ງໄທ. ໂດຍ. ໂອ້ ໂດຍ ໂດຍ ໂດຍ. ໄດ້ເຫັນບໍ່ຄົນທີ່ໃສ່ໜ້າກາກນະແມ່ນໃຜ? ຄືແນມເຫັນແບບ ກະເຫັນຢູ່. ໃຜໃສ່ໜ້າກາກຄືໂຫດແທ້? ລຸງແຮບປີ້ເພິ່ນຫັ້ນແຫຼະ. ໂອ້ ອ້າຍແຮບປີ້ ເພິ່ນກໍມາບໍ່? ມາ. ເພິ່ນກໍມາອີກ. ໂອ້ ເພິ່ນມາກັບ ສະແດງວ່າມື້ນັ້ນນະມີອ້າຍອຸດົມ ແລ້ວກໍມີອ້າຍແຮບປີ້ນຳແມ່ນບໍ່ມື້ນັ້ນນະ? ໂດຍ. ຜູ້ໃສ່ໜ້າກາກຄືອ້າຍແຮບປີ້. ໂອ້ ຊ່າງໃສ່ໜ້າກາກ. ເພິ່ນຄືໃສ່ໜ້າກາກ ໄດ້ຖາມເພິ່ນຢູ່ບໍ່? ບໍ່ໄດ້ຖາມ. ເພິ່ນອາຍບໍ່ ຫຼືວ່າເພິ່ນແນວໃດ ປົກປິດຕົວຕົນບໍ່? ຄືຊິບໍ່ແມ່ນດອກເນາະ ເພິ່ນກໍໄດ້ນັ່ງເວົ້າອອກຄລິບເປີດໜ້າເປີດຕາຢູ່ເນາະ ສະແດງວ່າເພິ່ນອາຍ ອາຍຄົນທາງນີ້ໄດ້ເບິ່ງແດ່ ມາຈະວ່າໃສ່ໜ້າກາກມ້ຽນເນາະ. ໂດຍ. ທາງແມ່ເພິ່ນບໍ່ໄດ້ວ່າຫຍັງບໍ່ ໃສ່ໜ້າກາກແບບຊັ້ນນະ? ກໍບໍ່. ຢ້ານວ່າຕົກໃຈ ອ້າວ ມາຢ້ຽມມາຢາມ ຄືວ່າປົກປິດໜ້າກາກ ໃສ່ໜ້າກາກຄັກແທ້ ຢ້ານວ່າ. ເພິ່ນມາຄືກັນມື້ນັ້ນເນາະ. ໂດຍ ໂດຍ ໂດຍ. ແຕ່ວ່າເພິ່ນມາມື້ນັ້ນ ເພິ່ນກໍບໍ່ໄດ້ເວົ້າເລື່ອງຮ້ອງເລື່ອງຂໍກັບແມ່ເນາະ. ເພິ່ນບໍ່ໄດ້ເວົ້າ. ເປີດກັນຫຼິ້ນຊື່. ໂອ້. ຂະໜາດມາຮອດເຮືອນເພິ່ນຍັງບໍ່ເວົ້າເນາະ. ແຕ່ວ່າຕອນນີ້ບໍ່ໄດ້ຄຸຍກັນແລ້ວເນາະ? ບໍ່ ບໍ່ໄດ້ຄຸຍກັນແລ້ວ. ແສດງວ່ານ້ອງກໍໂສດຕອນນີ້ນະ? ໂດຍ. ຫຼືວ່າມີຄົນຂອງໃຈ? ບໍ່ມີ ໂສດເລີຍ. ໂສດເລີຍບໍ່? ໂດຍ. ບໍ່ໄດ້ຄຸຍກັບໃຜບໍ່ຊະ ທຸກມື້ນີ້? ບໍ່ໄດ້ຄຸຍກັບໃຜ. ໂອ້. ໂສດແທ້ແນ່ນອນ. ໂດຍ. ກໍຄືຍັງເປີດໂອກາດໃຫ້ຄົນໃໝ່ຢູ່ເນາະ ນ້ອງເນາະ? ໂດຍ ເປີດໂອກາດໃຫ້. ເຂົ້າມາຈີບ ເຂົ້າມາໂອ້ລົມໄດ້ເນາະ ທຳຄວາມຮູ້ຈັກກັນກ່ອນ ມັກບໍ່ມັກກະຈັ່ງວ່າກັນເນາະ. ໂດຍ. ມື້ນີ້ຢູ່ເຮືອນກັບແມ່ບໍ່ມື້ນີ້ນະ? ໂດຍ ຢູ່ກັບແມ່ສອງຄົນ. ທາງເຖົ້າພໍ່ເດ້ ຄືບໍ່ເຫັນ? ພໍ່ເພິ່ນໄປລ້ຽງງົວ. ໂອ້. ຍາມນີ້ກໍລ້ຽງງົວບໍ່ ຍາມນີ້? ລ້ຽງງົວເຖິກບໍ່? ຢ້ານມັນໄປ ຢ້ານລັກໄປ. ໂອ້ ປ່ອຍບໍ່ໄດ້ ມັນໄປໄກ ໄປແບບ ໄປບໍ່ຈັກເຮືອນບໍ່? ໂດຍ. ໂອ້ ແສດງວ່າບໍ່ເຄີຍປ່ອຍໄດ໋ນີ້ເນາະ? ໂດຍ. ເຄີຍປ່ອຍ ກໍເຄີຍໄປນຳຫາໄດ໋ນີ້. ໂດຍ ໂດຍ. ກິນເຂົ້າເຊົ້າເຂົ້າທ່ຽງແລ້ວນ້ອງຫຼ້ານີ້? ຍັງບໍ່ໄດ້ກິນ. ຍັງບໍ່ທັນກິນຢູ່. ໂດຍ. ບໍ່ທັນກິນເຂົ້າຫຍັງ ເຂົ້າເຊົ້າຫຼືເຂົ້າທ່ຽງ? ເຂົ້າເຊົ້າຍັງບໍ່ໄດ້ກິນ ເຂົ້າທ່ຽງກໍຍັງບໍ່ໄດ້ກິນ. ເບີເຕີ ບໍ່ຢາກບໍ່ ຫຼືວ່າແນວໃດດຽວນີ້? ແບບມັນເຈັບຄໍ ກິນຫຍັງກໍຄືວ່າຂົມປາກ. ບໍ່ແຊບ. ໄດ້ກິນຢາກິນຫຍັງຢູ່ບໍ່? ກິນກໍແບບມັນກໍບໍ່ເຊົາ ແບບມັນເຈັບຄໍ ກິນກໍຄືວ່າ ກໍນອນເພື່ອຊິເຊົາ. ຍັງເພື່ອແບບ ມັນຍັງບໍ່ຮອດຂັ້ນຕອນຊິເຊົາເນາະ. ເອີຍ ເຈັບຄໍເປັນຫວັດເປັນໄອຢູ່. ຄັນວ່າມີຜູ້ບ່າວສົນໃຈກໍມີຫຍັງ ມີລາຍ ມີເຟສໃຫ້ເພິ່ນບໍ່? ກໍມີ. ມີທັງສອງເນາະ. ໂດຍ. ແບບເລື່ອງອາຍຸອີ່ຫຍັງຂອງເພິ່ນນີ້ ທາງນ້ອງບໍ່ໄດ້ຈຳກັດເລີຍເນາະ? ບໍ່ໄດ້ຈຳກັດ. ໂອ້ລົມໄດ້ອາຍຸ 50-60 ມັກຢູ່ບໍ່ ອັນ 50-60 ນີ້ນ້ອງຫຼ້າ? ເຮົາກໍລົມໄປເບິ່ງກ່ອນວ່າມັກເພິ່ນບໍ່. ຕ້ອງລົມເບິ່ງກ່ອນ. ໂດຍ. ເອີ ຄັນມັກກໍເອົາໄດ້ບໍ່? ໂດຍ. ເອົາໄດ້ເດ້ເນາະ. ໂດຍ. ມັກແລ້ວຈຶ່ງເອົາໄດ້ເນາະ. ໂດຍ. ຄັນບໍ່ມັກນີ້ກໍຊິເອົາບໍ່ໄດ້ເດ້ນີ້. ອາຍຸໜ້ອຍຫຼືຊິຫຼໍ່ຫຼືບໍ່ຫຼໍ່ກໍຄັນບໍ່ມັກກໍເອົາບໍ່ໄດ້ເດ້ເນາະ. ແບບຜູ້ບ່າວບ້ານເຮົານີ້ນະ ບໍ່ໄດ້ມາຈີບບໍ່ນ້ອງຫຼ້າ? ບໍ່ມີ. ບໍ່ ນ້ອງບໍ່ມັກບໍ່ ຫຼືວ່າແນວໃດ ຫຼືວ່າ ເຂົາບໍ່ມາຫຼິ້ນນຳ. ເຂົາບໍ່ມາຫຼິ້ນນຳ. ໂດຍ. ຄັນມີຜູ້ມາຈີບນີ້ມັກບໍ່ ຜູ້ບ່າວບ້ານເຮົານີ້? ເຮົາກໍຄຸຍກັນດູ ຄຸຍກັນໄປເບິ່ງກ່ອນວ່າ ເອີ ຄຸຍເບິ່ງກ່ອນອີກ ກໍຍັງໃຫ້ຄຳຕອບບໍ່ໄດ້ເນາະ. ໂດຍ. ຊິມັກຫຼືບໍ່ມັກທຸກຄົນເດ້. ເອີ ໜຸ່ມຝັ່ງໄທນີ້ມີສິດຈີບທຸກຄົນເນາະ. ໂດຍ. ແຕ່ວ່າຄົນຄຸຍຂອງນ້ອງຕອນນີ້ນະ ແບບຍັງບໍ່ໄດ້ເປັນແຟນກັນນີ້ມີຢູ່ບໍ່? ຄົນຄຸຍນີ້ ລົມກັນຫຼິ້ນ ລົມຫຼິ້ນນີ້ກໍບໍ່ມີບໍ່? ບໍ່ມີ. ໂອ້. ແມ່ນຢູ່ບໍ່? ຕົວະໄປຈັກເນາະ. ທາງໃດຕົວະ ລອງເພິ່ນຮ້າຍໄດ໋. ເພິ່ນເຫັນຄລິບແລ້ວເພິ່ນນ້ອຍໃຈເດ້ຕິ. ໂດຍ ໂດຍ. ກໍມີແຕ່ອ້າຍພໍ່ຮັກ ອ້າຍຮັກຫັ້ນ. ໂອ້ ມີແຕ່ແບບອ້າຍຮັກແມ່ນບໍ່? ອ້າຍຮັກ ລຸງຮັກ ພໍ່ຮັກຈັ່ງຊີ້ແມ່ນບໍ່? ໂດຍ. ແຕ່ວ່າຊິແບບມາຈີບມາລົມໄປຊູ້ໄປແຟນນີ້ບໍ່ມີຈັກຄົນເລີຍ. ໂດຍ. ໂອ້. ໂດຍ ຄືພີ່ອຸດົມທີ່ວ່ານ້ອງຄຸຍມານີ້ນະ ທີ່ວ່າເພິ່ນຊິມາຂໍອອກພັນສາເນາະ. ໂດຍ. ເພິ່ນບໍ່ໄດ້ມາຂໍ ເພິ່ນຢ້ານຄ່າສິນສອດແພງໂພດບໍ່ຈັກນ້ອງຫຼ້າ. ຄ່າສິນສອດເທົ່າໃດ? ຕອນນັ້ນ ຕອນທຳອິດ ຕອນວ່າຊິມາຂໍທຳອິດກໍບໍ່ແພງ ບັດນີ້ຖ້າວ່າມາຂໍເທື່ອທີສອງກໍຊິແພງກວ່າ. ຄູນຂຶ້ນບໍ່? ປັບໃໝ່ເອີ້ນວ່າ ແມ່ນບໍ່? ຮອບແລກເທົ່າໃດ? ຮອບແລກນະ 60,000 ກັບຄຳບາດໜຶ່ງ. ໂອ້ 60,000 ຄຳບາດໜຶ່ງ. ໂດຍ. ອໍ. ອຸ້ຍ ສ່ຳບ້ານເຮົາເນາະ. ໂດຍ. ທຳມະດາ ທຳບ້ານເຮົາ ຮອບແລກ. ເອີ ຫວາຍ ມາຮອບສອງນີ້ ຮອບສອງເດ້ຈ້ະ. ຮອບສອງກໍຄືເພີ່ມແດ່. ເພີ່ມເງິນຫຼືເພີ່ມຄຳ? ເພີ່ມເງິນທັງຄຳ. ທັງສອງເລີຍ. ທັງສອງເລີຍ. ອໍ ຄູນສອງບໍ່ ຫຼືວ່າເພີ່ມມັນເປີເຊັນເລັກໆນ້ອຍໆ? ຄັນເພີ່ມນີ້ຄິດວ່າຊິເພີ່ມເທົ່າໃດ? ຮອດແສນຢູ່ບໍ່? ປະມານນັ້ນລະ. ເອີ ປະມານແສນເນາະ. ໂດຍ. ເອີ ຄຳນີ້ເພີ່ມຂຶ້ນເທົ່າໃດ? 2 ບາດພຸ້ນໄດ້ບໍ່? ໂດຍ. ຕອນຄ່າສິນສອດເຮົາຖືກເພິ່ນບໍ່ຂໍເດ້ເນາະ. ໂດຍ. ສົງໄສເພິ່ນຢາກໄດ້ແພງ. ຖ້າເພິ່ນບໍ່ຂໍນີ້ຊິເອົາບໍ່? ເອົາຕົງ. ຖ້າເຮົາບໍ່ມັກແລ້ວເຮົາກໍເອົາບໍ່ໄດ້. ຮະ ເປັນແນວໃດ? ແບບເພິ່ນມາຕົວະເຮົາແລ້ວເຮົາກໍຄືເອົາບໍ່ໄດ້. ມາຕົວະ ແຕ່ວ່າຄົນນີ້ຂ້ອຍມາ ອ້າຍມາແທ້ນີ້ ອ້າຍໃຫ້ເລີຍ ຄືນ້ອງວ່ານີ້ ແສນໜຶ່ງ ຄຳ 2 ບາດ ອ້າຍພ້ອມແຕ່ງຈັ່ງຊີ້ນະ ຊິເອົາບໍ່? ອັນນີ້ເຮົາຍັງຕອບຄຳຖາມຄືວ່ານັ້ນບໍ່ໄດ້ ເພາະວ່າເຂົາກໍຕົວະເຮົາມາ. ແສດງວ່າຕອນນີ້ເວົ້າງ່າຍໆ ນ້ອງນີ້ເບິດຮັກເພິ່ນແລ້ວເບິ່ງນີ້. ໂດຍ. ຄຳວ່າເບິດຮັກນີ້ມັນເອົາບໍ່ໄດ້ເນາະ. ໂດຍ. ແມ່ນແຫຼະທຸກຄົນເອີຍ ຊິມາແຕ່ງເງິນແສນສອງແສນ ກະຄັນເຮົາບໍ່ຮັກນີ້ກະຄືເອົາບໍ່ໄດ້ເນາະ. ໂດຍ. ແບບແລກໆກະຮັກຢູ່ ພໍເພິ່ນຕົວະວ່າຊິມາຂໍແລ້ວບໍ່ມາ ເຮັດຄືເວົ້າບໍ່ໄດ້ ຄວາມຮູ້ສຶກເຮົາມັນກະປ່ຽນໄປເນາະ. ໂດຍ. ຕອນນີ້ກະຄື ຖາມວ່າຮັກບໍ່ ກະຄືອາດຊິບໍ່ມີຮັກແລ້ວເນາະ. ໂດຍ. ແຕ່ໂອ້ລົມກັນແບບເປັນອ້າຍເປັນນ້ອງນີ້ໄດ້ເນາະ. ໂດຍ ໄດ້. ຫຼັງຈາກເຫັນຕົວຈິງເພິ່ນແລ້ວນີ້ ເພິ່ນເຖົ້າບໍ່ນ້ອງລະ? ເພິ່ນກໍບໍ່ເຖົ້າປານໃດ. ທຳມະດາເນາະ. ຈື່ບໍ່ອາຍຸເພິ່ນຫຼາຍປານໃດ? ບໍ່ຈື່. ບໍ່ຈື່. ຮອດບໍ່ 60? ກໍບໍ່ຮູ້ວ່າອາຍຸເທົ່າໃດ ບໍ່ໄດ້ເຄີຍຖາມເພິ່ນ. ກໍຄືທາງເອື້ອຍເຫັນໃນຄລິບກໍໝູ່ 50 ກວ່າ ຫຼື 60 ນີ້ບໍ່ຈັກເນາະ ປະມານນີ້ແຫຼະທຸກຄົນເອີຍ. ເປັນຈັ່ງໃດບຸກຄະລິກເພິ່ນ? ຖືກສະເປັກ ຖືກສະໄຕລ໌ຢູ່ບໍ່ ບຸກຄະລິກ? ບໍ່ຖືກເລີຍ. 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 ພໍຍັງບໍ່ຮັກຫັ້ນແຫຼະເນາະ ເຫັນຕົວຈິງແລ້ວກໍຍັງບໍ່ຖືກຢູ່ທຸກຄົນ. ຊິໄດ້ເນາະ ຄົນເບິດຮັກ ຈັ່ງໃດກໍຍັງເບິ່ງຈັ່ງໃດກໍບໍ່ຖືກ ບໍ່ເຂົ້າຕາເນາະ. ໂດຍ. ຄົນບໍ່ຮັກກັນຈັ່ງຊີ້ແຫຼະ ຄົນເບິດຮັກນະ. ຄືນ້ອງແອນນາກໍ ໂອ້ຍ ຄ່າດອງກໍບໍ່ແພງ ແຕ່ວ່າທາງໜຸ່ມໆເພິ່ນກໍ ແບບວ່າ ແບບຄົນໃໝ່ຊີ້ນະ ເອົ້າ ມັກຮັກແລ້ວຢາກມາແຕ່ງມາຂໍນີ້ ເອົາ 60,000 ສ່ຳເກົ່າບໍ່? ກໍຍັງບໍ່ຮູ້ວ່າຊິເອົາສ່ຳໃດ ກໍຍັງ ຢ້ານວ່າຄົນໃໝ່ແບບມາສ່ຳເກົ່າ ຄັນບໍ່ໃໝ່ຍັງຄູນຂຶ້ນສອງອີກບັດນີ້ວ່າ ຢ້ານວ່າ. ເລື່ອງຄ່າສິນສອດນີ້ຂຶ້ນຢູ່ກັບທາງແມ່ເນາະ ນ້ອງລະເນາະ. ໂດຍ. ວ່າທາງເຖົ້າພໍ່ເຖົ້າແມ່ເພິ່ນຊິເອີ້ນເອົາຄ່ານ້ຳນົມເທົ່າໃດເນາະ. ແຕ່ວ່າຄັນວ່ານ້ອງແອນນານີ້ມີສາມີ ມີຄອບມີຄົວນີ້ນະ ແບບໄປສ້າງໄປສານຳເພິ່ນໄດ້ບໍ່ນ້ອງລະ? ກະບໍ່ເປັນແນວນີ້ກະໄປໄດ້ ຖ້າເປັນແນວນີ້ກະໄປບໍ່ໄດ້. ໄປໄດ້ເນາະ. ໂດຍ. ໄປສ້າງໄປສາ ຫຼືວ່າໄປເຮັດແນວຢູ່ແນວກິນ ເປັນແມ່ສີ່ເດືອນໃຫ້ເພິ່ນເນາະ. ມື້ເພິ່ນເລີກແຕ່ງງານມາກະຊິມີຄົນເຮັດກັບເຂົ້າໄວ້ຖ້າ. ກໍຄືໃນກໍລະນີທີ່ວ່າມີສາມີນີ້ ກໍຄືອອກເຮືອນອອກຊານໄດ້ເນາະ. ໂດຍ. ທາງນ້ອງແອນນານີ້ກໍຍັງມີນ້ອງສາວຢູ່ເນາະ. ໂດຍ. ແລ້ວກໍມີເອື້ອຍ ມີອ້າຍ. ຄິດວ່າໂຕເອງນີ້ປະມານຈັກປີຈັ່ງຊິເອົາຜົວນ້ອງລະ? ມັນປະມານ 20 ຂຶ້ນໄປ. 20 ຂຶ້ນໄປ. ໂດຍ. ຕອນນີ້ຈັກປີນ້ອງແອນນານີ້? 19. 19 20 ຂຶ້ນໄປກໍ ໂອ້ ອີກບໍ່ດົນເນາະ. ໂດຍ. ຫຼືໄມ່ອາດຊິເອົາກ່ອນຫັ້ນກໍມີເນາະ ຄັນວ່າຖືກໃຈເດ້. ໂດຍ. ນ້ອງແອນນາແຫຼະບໍ່ເອົາ. ແມ່ນ ຢ້ານແຕ່ ແບບເຫັນຜູ້ບ່າວເຂົາມາລົມຫຼາຍ ຜູ້ແບບ ເອົ້າ ຢາກເອົາຄົນນີ້ກໍວ່າເສຍດາຍຜູ້ນັ້ນ ເອົາປ້າຄົນນີ້ກໍວ່າເສຍດາຍຜູ້ນັ້ນແທ້ຊະ. ມີຢູ່ບໍ່ແບບນັ້ນນະ? ບໍ່ມີ. ບໍ່ມີເນາະ. ເອົາບໍ່ໄດ້ແລ້ວເນາະ ເປີດໃຈຈັ່ງຊີ້ເນາະ ຜູ້ນັ້ນກໍມັກ ຜູ້ນີ້ກໍມັກ ເອົ້າ ຊິເລືອກໃຜເນາະ ເພາະວ່າເລືອກໃຜໃຈກໍເຈັບແດ່ ແນວນີ້ວ່າ ຜູ້ນີ້ກໍມັກ ນັ້ນກໍມັກ ເອົາທັງສອງເລີຍບໍ່? ເອົາບໍ່ທັງສອງ? ເອົາ ຄົງເປັນໄປບໍ່ໄດ້. ໂດຍ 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 ແຕ່ວ່ານ້ອງເພິ່ນເນາະ. ກໍຄືປັດຈຸບັນນີ້ສະຖານະຍັງໂສດເນາະນ້ອງຫຼ້າເນາະ. ໂດຍ. ໃຜທີ່ວ່າມັກຮັກນ້ອງແອນນາ ທັກເຂົ້າມາໄດ້ເນາະ ມີເຟສມີລາຍໃຫ້ເນາະ. ໂດຍ. ຫຼືວ່າຢາກມາເບິ່ງຕົວຈິງນີ້ ຍັງດີຕ້ອນຮັບເພິ່ນຢູ່ບໍ່? ຍິນດີຕ້ອນຮັບສະເໝີ. ຕ້ອນຮັບສະເໝີເນາະ. ໂດຍ. ຂໍແຄ່ວ່າຄົນທີ່ເຂົ້າມານີ້ບໍ່ຕົວະບໍ່ຕົ້ມເນາະ. ໂດຍ. ລອງລົມກັນໄປເບິ່ງກ່ອນ ຄັນວ່າມັກຮັກກັນ ຄັນວ່າເວົ້າເລື່ອງຮ້ອງເບິ່ງ ເວົ້າເລື່ອງຮ້ອງເລື່ອງຂໍ ກໍຢາກໃຫ້ມາຂໍແທ້ເນາະ. ໂດຍ. ບໍ່ຢາກໃຫ້ໄດ້ແຄ່ຄຳເວົ້າທຸກຄົນເດ້ ເພາະວ່າທາງນ້ອງແອນນາເພິ່ນກໍເຈີແຕ່ຄົນມາຕົວະເນາະ.